ຈະເຮັດແນວໃດດີ ເມື່ອຢູ່ນຳກັນມາຫຼາຍປີແລ້ວ ຄວາມຮັກຂອງເຮົາເລີ່ມຈືດຈາງລົງ? ຫຼາຍຄົນພໍມີລູກໜຶ່ງລູກສອງ ຜູ້ຍິງກໍເລີ່ມເຖົ້າແນ່ນອນຢູ່ແລ້ວ, ຜູ້ຊາຍກໍເລີ່ມເຖົ້າ, ເລີ່ມເບິ່ງໜ້າກັນບໍ່ຕິດ, ຮູ້ສຶກວ່າບໍ່ຢາກຢູ່ໃກ້ຊ້ຳ. ມັນເລີ່ມເປັນຊ່ວງທີ່ໝົດໂປໄປລະ ເພາະຮູ້ນິໄສ ແລະ ຮູ້ຕັບໄຕໄສ້ພຸງກັນເບິດລະ. ບາງຄູ່ກໍອາດຈະເບິ່ງໜ້າກັນບໍ່ຕິດ, ບາງຄູ່ກໍເຖິງຂັ້ນເລີກລາກັນໄປກໍມີຄືກັນ. ທຸກຄົນຮູ້ບໍ່ວ່າທຸກຢ່າງຈະເສື່ອມຖອຍໄປ ຖ້າເຮົາບໍ່ໃຊ້ຄວາມພະຍາຍາມ, ເຊັ່ນວ່າເລື່ອງທຸລະກິດ, ເລື່ອງຄວາມຮັກ, ເລື່ອງຄວາມສຳພັນ. ຖ້າຫາກວ່າເຮົາບໍ່ໃສ່ໃຈກັບທຸລະກິດຂອງເຮົາ, ເຮົາບໍ່ຊື້ເຄື່ອງມາເຂົ້າຮ້ານ, ເຮົາບໍ່ສະຕັອກເຄື່ອງ, ເຮົາບໍ່ໃສ່ໃຈກັບລູກຄ້າ, ເຮົາບໍ່ໃສ່ໃຈກັບທຸລະກິດຂອງເຮົາ, ທຸລະກິດຂອງເຮົາແນ່ນອນມັນກໍໄປບໍ່ໄດ້. ສະນັ້ນຄວາມຮັກກໍຄືກັນ, ເຮົາຕ້ອງໄດ້ທະນຸຖະໜອມມັນ, ເຮົາຕ້ອງໄດ້ໃສ່ໃຈມັນ, ເຊັ່ນວ່າ ບອກຮັກແຟນທຸກມື້ ຈະໄດ້ບໍ່? ບອກໂລດ, ຂ້ອຍຮັກເຈົ້າ, ມື້ນີ້ເຈົ້າງາມ, ເຈົ້າຫຼໍ່ຫຼາຍ, ຂ້ອຍຮັກເຈົ້າ. ບອກທຸກມື້ເລີຍ, ມື້ໜຶ່ງອາດຈະບອກສອງສາມເທື່ອກໍແຮ່ງດີ. ເພາະຄຳເວົ້າຂອງເຮົານີ້ແຫຼະ ມັນຈະເປັນໂຕເກາະກ່າຍໃຫ້ຊີວິດຂອງເຮົາມັນຕື່ນເຕັ້ນຂຶ້ນກວ່າເກົ່າ. ຖ້າຄຳເວົ້າຂອງເຮົາອອກຈາກປາກເຮົາເລື້ອຍໆວ່າ ຮັກເຈົ້າ, ຮັກເຈົ້າ, ເຮົາກໍແຮ່ງຈະຮັກຄູ່ຄອງຂອງເຮົາຫຼາຍຂຶ້ນກວ່າເກົ່າ. ແລະ ຫ້າມເວົ້າວ່າ ເຈົ້າກໍຮູ້ດີ. ຫ້າມເວົ້າຄຳນີ້ເດັດຂາດ. ມັນບໍ່ກິນໃຈນະ, ມັນບໍ່ເຂົ້າໄປໃນໃຈຂອງເຮົານະ. ຫ້າມເວົ້າ, ຫ້າມໃຊ້. ເວົ້າໃຫ້ແຟນເຮົາໂລດ. ເວົ້າຢູ່ຫັ້ນແຫຼະ, ເວົ້າ 10 ເທື່ອ 20 ເທື່ອ, ເວົ້າຈົນກວ່າລາວຈະເວົ້າກັບຄືນມາໃຫ້ເຮົາ. ແລະ ຖ້າຄວາມຮັກຂອງເຮົາຕາຍໄປແລ້ວ, ສິ່ງໜຶ່ງທີ່ເຮົາຕ້ອງເຮັດຄືຄວາມໃສ່ໃຈ, ເຊັ່ນການເຮັດໃຫ້ລາວແບບບໍ່ຫວັງຜົນຕອບແທນ, ບໍ່ໄດ້ຕ້ອງການໃຫ້ລາວເຮັດກັບຄືນມາໃຫ້ເຮົາ, ແຕ່ເປັນຄວາມຮັກທີ່ບໍລິສຸດ, ເຮັດດ້ວຍໃຈບໍລິສຸດ, ແລ້ວຄວາມຮັກຂອງເຮົາຈະກັບຄືນມາອີກຄັ້ງ. ໂລກນີ້ເຕັມໄປດ້ວຍຄວາມຮັກ, ເຮົາຕ້ອງໃຫ້ເຂົາກ່ອນ, ແລ້ວຄວາມຮັກຈະກັບມາເອງ. ສະນັ້ນ, ມື້ນີ້ໂຄຊປາຂໍລາທຸກຄົນໄປກ່ອນ. ຂໍໃຫ້ທຸກຄົນຈົ່ງສຸກກາຍສຸກໃຈດັ່ງ